ລາວໄທຮ່ວມຈັດກອງປະຊຸມວິຊາການເພື່ອສະຫຼອງຄົບຮອບ 50 ປີ ການຮ່ວມມືການແພດ ແລະ ສາທາລະນະສຸກ. ວັນທີ 22 ເມສາ 2025 ນີ້, ລາວໄທປະຊຸມວິຊາການດ້ານການແພດ ແລະ ສາທາລະນະສຸກ ພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບທີ່ດີໃນອະນາຄົດ, ໂອກາດສະເຫຼີມສະຫຼອງຄົບຮອບ 25 ປີ ແຫ່ງການຮ່ວມມືດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກລາວໄທ, ເຂົ້າຮ່ວມເປັນປະທານຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມມະລາຊະກຸມມາລີ ແຫ່ງລາຊະອານາຈັກໄທ, ມີທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ພ້ອມດ້ວຍວິຊາການ ແລະ ຊ່ຽວຊານທາງດ້ານການວິໄຈ ຈາກກະຊວງສາທາລະນະສຸກ ແລະ ມະຫາວິທະຍາໄລວິທະຍາສາດສຸຂະພາບຂອງ ສປປ ລາວ, ຄະນະຜູ້ບໍລິຫານ, ອາຈານຈາກມະຫາວິທະຍາໄລມະຫິດົນ ແລະ ສະຖາບັນພະບໍລົມລາຊະນົກແຫ່ງລາຊະອານາຈັກໄທ. ທ່ານ ບຸນແຝງ ພູມມະໄລສິດ ໃຫ້ຮູ້ວ່າ ໃນໂອກາດສະເຫຼີມສະຫຼອງຄົບຮອບ 25 ປີ ແຫ່ງການຮ່ວມມືລາວໄທ ດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ທີ່ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມມະລາຊະກຸມມາລີ ສົ່ງເສີມຝຶກອົບຮົມດ້ານເຕັກນິກການແພດ ແລະ ສາທາລະນະສຸກ ນັບແຕ່ປີ 2000 ເປັນຕົ້ນມາ. ປັດຈຸບັນແມ່ນຮຸ່ນທີ 27, ບຸກຄະລາກອນລວມມີທັງໝົດ 1,170 ກວ່າຄົນ, ກວມທົ່ວທຸກແຂວງຂອງລາວ. ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມມະລາຊະກຸມມາລີ ຕີລາຄາສູງຕໍ່ຜົນສຳເລັດຂອງການຮ່ວມມືດ້ານການພັດທະນາບຸກຄະລາກອນທາງດ້ານການແພດ ແລະ ສາທາລະນະສຸກລະຫວ່າງສອງປະເທດ ໄທ-ລາວ ໃນໄລຍະຜ່ານມາ, ເຊິ່ງເປັນການປະກອບສ່ວນເຮັດໃຫ້ປະຊາຊົນມີສຸຂະພາບທີ່ດີ, ທັງເປັນການປະກອບສ່ວນເຂົ້າໃນການພັດທະນາປະເທດຊາດໃຫ້ມີຄວາມເຂັ້ມແຂງ, ປະຊາຊົນມີພະລານາໄມສົມບູນ. ເຊິ່ງກອງປະຊຸມໃນຄັ້ງນີ້ຈະເປັນສ່ວນໜຶ່ງໃນການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງ ສປປ ລາວ ໄດ້ມີໂອກາດແລກປ່ຽນຄວາມຮູ້, ບົດຮຽນ ແລະ ປະສົບການກັບຜູ້ຊ່ຽວຊານສະເພາະທາງ ແລະ ອື່ນໆ, ພ້ອມສະແດງຄວາມຫວັງວ່າ ບຸກຄະລາກອນທາງການແພດໄທ-ລາວ ຈະສືບຕໍ່ຮ່ວມມືກັນຢ່າງຕໍ່ເນື່ອງ ເພື່ອບັນລຸເປົ້າໝາຍການພັດທະນາທີ່ຍືນຍົງ ແລະ ພ້ອມທີ່ຈະຮ່ວມມືເພື່ອຮັບມືກັບພະຍາດທີ່ອາດຈະເກີດຂຶ້ນໃໝ່ ຫຼື ໄພພິບັດທີ່ອາດຈະເກີດຂຶ້ນໃນອະນາຄົດ ເພື່ອສຸຂະພາບທີ່ດີຂອງປະຊາຊົນຂອງສອງປະເທດ.